ບາຍດີ ມື້ນີ້ບ່າວນ້ອຍຊິພາມາກິນເຂົ້າ ມາໆ ມາກິນນຳກັນນີ້ ແຊບຄືກັນ. ນີ້ກັບເຂົ້າເພິ່ນຊິມີ ນີ້ ມີບັກແຕງ ມີໜໍ່ໄມ້ ແລ້ວກໍມີໄຂ່ ແລ້ວກໍມີອົ່ວ ມີແຈ່ວ ໂອ້ຍ ມາ ມາ ປາແຫ້ງ ປາແຫ້ງ ຕຳປາແຫ້ງ ແຊບໆ ນຳກັນເດີພີ່ນ້ອງເດີ. ມັນຈະມີບໍ່ໄດ້ເອົາມາໂຊ ມາ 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 ເຂົ້າໜຽວເນາະ ເຂົ້າໜຽວ ຈ້ຳແຈ່ວເລີຍ ມາ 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 ກັບໜໍ່ໄມ້ຕົ້ມ ເຂົ້າກັນຂະໜາດເລີຍ. ແຈ່ວຄຸຍເລີຍ. ປາແຫ້ງ. ແຈ່ວປາແດກ ວ້າ ໜຽວຕົວຍເລີຍ. ເນາະ. ພວກເຄື່ອງຊື້ມາແຕ່ວຽງຈັນ. ບາງຄົນກໍຖາມ ໄປຢູ່ກຸງເທບກິນຫຍັງ ກິນຫຍັງ ຂອງແຊບຄືກັນຫັ້ນແຫຼະ ແຕ່ລະມື້ ຫາເງິນກໍແຮ່ງປະຢັດກວ່າຄົນຢູ່ບ້ານ. ເກັບເງິນແຕ່ລະບາດ ມັນຊິໄດ້ເນາະ. ສະໜຸກຢູ່ສະບາຍ ຄົນຄິດ ແຕ່ຈິງມັນບໍ່ແມ່ນເດີພີ່ນ້ອງ. ແມ້ແຕ່ເຂົ້າຍັງຊື້ກິນນະ ເທົ່ານີ້ 10 ບາດໄດ໋. ແຈ່ວເນາະ ຕຳເລີຍ. ໜໍ່ໄມ້ຕົ້ມກະໜໍ່ໄມ້ດອງເນາະ ຕົ້ມ. ໂອ້ ຂ້າງໃນໝູບໍ່ໄດ້ເອົາຂຶ້ນມາ ເຕັມກະທະ ເຕັມກະທະ. ໄຂ່ ໝົດແລ້ວ ຫ່ອ ໄປຫ່ອທີສອງ. ເອົາຂອງຕາມໄປ. ຮອດບ້ານ ກິນເບິ່ງແດ່ ແຈ່ວກັບໜໍ່ໄມ້ຕົ້ມ. ປາແຫ້ງ. ນ້ຳພລິກປາແຫ້ງ. ປາແຫ້ງ. ໄສ້ອົ່ວແບບເຫຼືອງໆເລີຍນະ. ແຊບ. ນີ້ເຮົາກໍຂໍລາໄປສ່ຳນີ້ກ່ອນເດີ ອື່ນເຈີກັນໃໝ່. ບາຍບາຍ. ຝາກກົດໄລກົດແຊໃຫ້ພວກເຮົາເດີ ເພື່ອເປັນກຳລັງໃຈໃຫ້ພວກເຮົາເຮັດຄລິບຕໍ່ໄປ.